ໄດ້ເຮັດໝູກອບມາເປັນທີ່ຮຽບຮ້ອຍແລ້ວເນາະ ແຕ່ກະບໍ່ເປັນຕາມຄາດຄິດ ໄດ້ໝູນີ້ມາແທນ ໝູທອດມາແທນ. ໄພລິນກະຊິເອົາມາເຮັດເມນູອັນຜັດໂຫລະພາ ໝູກອບຜັດໂຫລະພາ ໂອ້ ບໍ່ແມ່ນ ໝູທອດຜັດໂຫລະພາ. ເວົ້າແບບນີ້ຂ້ອຍຄິດຖືກນະພີ່ນ້ອງເນາະ. ໄພລິນຊິເອົາໄປຊອຍອັນຜັດໃສ່ກັບໂຫລະພາ ເຮັດຕາມໃຈມັກເລີຍ. ເມນູນີ້ກະແບບເມນູແຕ່ງຂຶ້ນມາ ບໍ່ມີອີ່ຫຍັງສົມປະກອບສົມດຸນຈັກຢ່າງເນາະພີ່ນ້ອງເນາະ. ກະຄືເຄື່ອງປຸງຂອງໄພລິນກະຊິມີແຕ່ຕາມນີ້ເນາະ ຕາມມີເລີຍເນາະ ມີໝາກເຜັດ ແລ້ວກະມີຫົວຫອມບົ່ວ ແລ້ວກະມີໂຫລະພາເນາະ. ໂຫລະພານີ້ກະປູກເອງເນາະ ງາມໆແບບນີ້ເລີຍເນາະພີ່ນ້ອງເນາະ. ມາເບິ່ງນຳກັນວ່າຊິອອກມາເປັນໜ້າຕາຈັ່ງໃດເນາະພີ່ນ້ອງເນາະ. ຈາກຄິດແລ້ວວ່າເຮົາຊິພາກັນເຮັດໝູກອບ ແຕ່ຄາດຄິດອອກມາໄດ້ເປັນໝູທອດ ເຮັດເປັນໝູທອດແທນເນາະທຸກຄົນ. ໄປ ທຸກຄົນເລີ່ມເຮັດນຳກັນເລີຍ. ກ່ອນອື່ນໝົດ ໄພລິນກະຊິເອົາວັດຖຸດິບຫຼັກຂອງໄພລິນມາຊອຍເນາະພີ່ນ້ອງເນາະ ຫຼືວ່າຫັ່ນນັ້ນເອງ. ໄພລິນຊິເອົາໂຕນີ້ທຸກຄົນ ເອົາເນື້ອໂຕນີ້ເລີຍມາຊອຍເນາະ ຊອຍ. ມາທຸກຄົນ ເລີ່ມຊອຍກັນເລີຍ. ຊອຍອອກມາໃຫ້ເປັນຕອນພໍດີຕາມທີ່ເຮົາມັກເລີຍ. ເຮົາຢາກກິນແບບໃດ ເຮົາກະຊອຍແບບນັ້ນເລີຍເນາະພີ່ນ້ອງເນາະ. ໄພລິນຊິເອົາສ່ຳທີ່ໂຕເອງກິນເນາະພີ່ນ້ອງເນາະ ເຮັດສ່ຳທີ່ໂຕເອງກິນໄຫວ ຫຼື ກິນລອດເນາະພີ່ນ້ອງເນາະ ກິນໄດ້ຫັ້ນແຫຼະເນາະ. ເຮົາກະຊິຊອຍ ຊອຍໄປເລີຍເນາະ. ອອກມາກະຊິເປັນໜ້າຕາແບບຂາວໂບະແບບນີ້ເລີຍ. ມັນບໍ່ມີໝູກອບເນາະ ໝູກອບ ກອບກະຊິກອບແບບນີ້ ກອບແຍກຊິ້ນສ່ວນ ເປັນໝູທອດແທນເນາະ. ເຮົາກະຊິເອົາມາຜັດໂຫລະພານັ້ນເອງພີ່ນ້ອງ. ໄປເບິ່ງນຳກັນ ດຽວໄພລິນຂໍອະນຸຍາດຊອຍໝູກ່ອນ ຊອຍໝູເຮົາກ່ອນ ຊອຍໝູແລ້ວກະຊິເອົາໄປລົງໝໍ້ຜັດນຳກັນເນາະທຸກຄົນ ຫຼືວ່າຂົ້ວນັ້ນເອງ. ຂົ້ວໝູໃສ່ໂຫລະພາ ແຕ່ເຮົາຊິເປັນແບບໝູທອດໃສ່ໂຫລະພາເນາະພີ່ນ້ອງ. ໄດ້ປະມານນີ້ເນາະ ແລ້ວເຮົາກະຊິເອົາມາໃສ່ກັບຈານເລີຍເນາະພີ່ນ້ອງເນາະ. ເອົາໂຮບໃສ່ຈານເລີຍ ໃສ່ກັບເຄື່ອງຄຽງວັດຖຸດິບເຮົາເລີຍເນາະພີ່ນ້ອງເນາະ. ອັນນີ້ກະຄືວັດຖຸດິບຫຼັກ ກະຄືໝູທອດ ບໍ່ແມ່ນໝູກອບເດ້ ໝູທອດ. ກະຊິໄດ້ມາໜ້າຕາປະມານນີ້ເລີຍທຸກຄົນ. ໄປລົງໝໍ້ ຕຽມຕຳເຄື່ອງທອດນຳກັນເລີຍ ຫຼືວ່າຂົ້ວນຳກັນໄປທຸກຄົນ. ໄປເບິ່ງນຳກັນວ່າໜ້າຕາຊິອອກມາເປັນຈັ່ງໃດທຸກຄົນ. ເຮົາວ່າຊິເຊົາແລ້ວເນາະ ແຕ່ກະມັນກະຍັງມີໂຕທີ່ມີເນື້ອຕິດມັນຢູ່ນີ້ ກະຄືແບບໝູກອບຫັ້ນແຫຼະທຸກຄົນ. ກະໄດ້ອອກມາປະມານນີ້ ເນີ້ຍທຸກຄົນ ມັນກະຊິແບບເປັນເນື້ອເປັນໝູຢູ່ເນາະທຸກຄົນ. ມາສັບນຳກັນ ສັບໃສ່ອີກຈັກໜ້ອຍເນາະ ເພື່ອໃຫ້ບໍ່ຂັດສັດທາວ່າມັນເປັນໝູກອບຫັ້ນນະພີ່ນ້ອງ. ໄດ້ເນື້ອຕິດມັນມາປະມານນີ້ເນາະທຸກຄົນນີ້. ໄປ ເຮົາກະຊິໄປເລີ່ມຕຳເຄື່ອງ ໄປ ຮອບສອງເດ້ນີ້ ໄປຕຳເຄື່ອງນຳກັນພີ່ນ້ອງ. ຕຳເຄື່ອງຕຽມເຮັດອັນຜັດໂຫລະພາໃສ່ໝູກອບນຳກັນ ໝູທອດ ບໍ່ແມ່ນໝູກອບ ໃສ່ໝູທອດ. ໄປທຸກຄົນ ຕຳເຄື່ອງນຳກັນເລີຍ. ມາທຸກຄົນ ເຮົາເລີ່ມຕຳນຳກັນເລີຍ. ເຄື່ອງຕຳເຮົາກະຊິມີປະມານນີ້ເນາະທຸກຄົນເນາະ. ກະຊິມີໝາກເຜັດ ແລ້ວກະກະທຽມ ແລ້ວກະເລີ່ມໂຄ່ ຕຳໃຫ້ເຂົ້າກັນເລີຍພີ່ນ້ອງ. ຕຳໃຫ້ແຫຼກ ບໍ່ແມ່ນຕຳໃຫ້ເຂົ້າກັນ ຕຳໃຫ້ແຫຼກ. ຖ້າຢາກໃຫ້ຕຳງ່າຍ ເຮົາກະຊິເອົາຜົງອາຢີນໍລົງໄປເນາະ ໃສ່ອາຢີນໍລົງໄປນິດໜຶ່ງ ບໍ່ນິດ ຫຼາຍໆເຕີບເນາະ. ແລ້ວກະໄພລິນຊິໃສ່ເປັນນ້ຳຕານອີກໜຶ່ງເນາະ ນ້ຳຕານຊາຍແດງເນາະພີ່ນ້ອງ. ໃສ່ລົງໄປເພື່ອຄວາມກົມກ່ອມຂອງເຮົາ. ໃຜມັກລົດຊາດໃດກະເຮັດຕາມທີ່ຕົວເອງມັກເດີທຸກຄົນເດີ. ເອົາຕາມໃຈຕົວເອງທີ່ຕົວເອງມັກເລີຍເນາະພີ່ນ້ອງເນາະ. ຕຳໃຫ້ມັນແຫຼກໆແດ່ຈັກໜ້ອຍໜຶ່ງເນາະ. ແຕ່ໄພລິນຊິບໍ່ຕຳລະອຽດຫຼາຍເດີ ເຮົາຊິເອົາໄວ້ໃຫ້ມັນຂົ້ວໃຫ້ມັນຫອມເນາະ. ແລ້ວແຕ່ທຸກຄົນມັກເນາະ ມັກຈັ່ງໃດກະເຮັດແບບນັ້ນ. ກະຢ່າຟ້າວເບື່ອກັນເດີ ເພາະວ່າທີ່ເຫັນແຕ່ຄລິບໄພລິນເຮັດອັດກິນນີ້ນະເນາະ ເພາະວ່າໄພລິນກະບໍ່ຄ່ອຍອອກໄປບ່ອນອື່ນເນາະ ບໍ່ຄ່ອຍໄດ້ອອກໄປບ່ອນອື່ນ. ເຮົາກະຄາວຽກເຮົາເນາະ ສ່ວນໂຕຂອງໄພລິນເອງ ກະຊິເຫັນໄພລິນເຮັດຄລິບຢູ່ແຕ່ໃນຄົວ ເຫັນແຕ່ຄົວເດີມໆເກົ່າໆ. ດຽວອົດເອົາ ອົດໃຈລໍອີກໜ້ອຍໜຶ່ງເນາະພີ່ນ້ອງເນາະ ອົດໃຈລໍ ຢ່າຟ້າວເລື່ອນຜ່ານເນາະ. ກະຊິຕຳອອກມາໄດ້ກະຊິປະມານນີ້ເນາະພີ່ນ້ອງເນາະ. ໄປ ເຮົາກະຊິໄປກຽມວັດຖຸດິບອັນອື່ນເຮົາຕໍ່ເລີຍພີ່ນ້ອງ. ມາ ບາດນີ້ຫຼັງຈາກທີ່ເຮົາຕຳເຄື່ອງແລ້ວ ໄພລິນກະຊິມາຊອຍໝາກເຜັດໄວ້ໃສ່ເຮັດລູກໂດດໜ້າມັນເນາະພີ່ນ້ອງເນາະ. ຊອຍລົງໄປເພື່ອຄວາມເຜັດ. ໄພລິນຊິບໍ່ໃສ່ເຜັດຫຼາຍຕັ້ງແຕ່ຢູ່ຄົກເນາະ ເຮົາຊິເອົາມາໃສ່ແບບກິນກັບເອົານະທຸກຄົນ. ຂ້ອຍຊິສະໃຈຫັ້ນນະພີ່ນ້ອງ ຂ້ອຍຊິສະໃຈ. ອີກຄົນບໍ່ມັກເຜັດ ອີກຄົນມັກເຜັດນະພີ່ນ້ອງເນາະ. ມັກບໍ່ຄືກັນເນາະ ອີກຄົນມັກເຜັດ ອີກຄົນບໍ່ມັກເຜັດເນາະ. ເຮົາກະຊິຊອຍໃສ່ແບບນີ້ເນາະ ແລ້ວເຮົາກະຊິມາເດັດຫົວລະພາ ຫຼືວ່າໂຫລະພາເນາະ. ຢູ່ຝັ່ງໄທເພິ່ນຊິເອີ້ນຜັກອີ່ຫຍັງ ໄພລິນບໍ່ຮູ້ຈັກຄືກັນ ແຕ່ບ້ານໄພລິນເອີ້ນວ່າຫົວລະພາ. ນີ້ໃບໃຫຍ່ໆແບບນີ້ ຄືເຮົາປູກເອງເນາະ ບໍ່ໄດ້ຊື້ເພິ່ນ ເຮົາປູກເອງ ກະເລີຍວ່າຊິຜັດໃສ່ກັບ ໝູໃນມື້ນີ້ກໍຄືໃບໃຫຍ່ໆແບບນີ້ເລີຍພີ່ນ້ອງ ໂຄດໃຫຍ່ເລີຍ ໂຄດໄດ້ການເລີຍພີ່ນ້ອງ. ເດັດອັນນີ້ກ່ອນເນາະ ເຮົາຊິໃສ່ຫຼາຍໆ ເພື່ອຄວາມຫອມເນາະພີ່ນ້ອງ ເພື່ອຄວາມຫອມ. ກໍຊິໄດ້ມາປະມານນີ້ ຊິເດັດເອົາແຕ່ໃບມັນໃສ່ ບໍ່ໃສ່ເບິດເດີ. ເຮົາຊິເດັດໃສ່ເປັນໃບ ເປັນໃບຊີ້ເລີຍ. ມັນງາມ ແຕ່ຫາກມັນຈະກູດໆ ພີ່ນ້ອງ ມັນບໍ່ງາມ ງາມເລີຍ ມັນຈະກູດໆ ນີ້ຈັກໜ້ອຍໜຶ່ງ. ຊິວ່າຈັ່ງໃດ ງາມແຕ່ບໍ່ຄ່ອຍງາມ ຈັກຊິວ່າຈັ່ງໃດເນາະ ງາມແຕ່ບໍ່ຄ່ອຍງາມປານໃດ. ງາມແບບງາມແຕ່ນອກ ແຕ່ກະລົດຊາດໂອເຄເດ້ພີ່ນ້ອງ ລົດຊາດຖືວ່າໂອເຄເລີຍແຫຼະ. ງາມແຕ່ໃບກູດໆເນາະ ຖາມວ່າສ່ຳນີ້ໂອເຄບໍ່? ເຮົາບໍ່ໄດ້ໃສ່ປຸຍໃສ່ຫຍັງ ກະຖືວ່າໂອເຄຫຼາຍເຕີບເລີຍເນາະ. ເຮົາເດັດແລ້ວກະຊິໄດ້ປະມານນີ້. ໄປທຸກຄົນ ກຽມເຮັດຜັດນຳກັນ ເຮັດຂົ້ວນຳກັນ ເຮັດຂົ້ວໂຫລະພາໃສ່ກັບໝູທອດ ບໍ່ແມ່ນໝູກອບເດ້ ໝູທອດ. ໄປທຸກຄົນ ໄປເບິ່ງນຳກັນພີ່ນ້ອງ. ໝໍ້ເຮົາກໍຊິເປັນໝໍ້ໃບເກົ່າໃບເດີມ ເພີ່ມເຕີມມາກໍຄືເຮົາຊິຕັ້ງໝໍ້ທອດໄຂ່ກ່ອນນະ. ພາລິນຊິທອດໄຂ່ດາວໄວ້ກ່ອນ ແລ້ວພາລິນຄ່ອຍຊິໄປເຮັດອັນອື່ນເນາະ ກໍຄືໄປຜັດກະເພົາເນາະ ກະເພົາວ່າຊັ້ນ ຜັດໂຫລະພາໝູກອບ ໝູກອບໝູທອດບໍ ຫຼືຈັ່ງໃດ? ພາລິນຄວນເອີ້ນຈັ່ງໃດດີພີ່ນ້ອງ ລອງຄອມເມັນມາບອກດູ ເພາະວ່າເຮົາຊິເຕາະໃສ່ຕັ້ງແຕ່ຕອນບໍ່ທັນຮ້ອນເນາະ ພາລິນຊິເຮັດໃຫ້ມັນອັນນັ້ນເນາະ ຈັກໜ້ອຍໜຶ່ງສາກ່ອນເນາະພີ່ນ້ອງ. ໄປ ລົງເຮັດນຳກັນເລີຍ. ອຸ້ຍ ແຕກບໍ່ເນາະ ແຕກບໍ່ເນາະ ບໍ່ແຕກຊິເນາະພີ່ນ້ອງ. ທອດນຳກັນ ທອດໄຂ່ໃຫ້ສຸກກ່ອນ ເຮົາຊິເອົາໄຂ່ດາວນັ້ນເອງເນາະພີ່ນ້ອງ ເອົາໄຂ່ດາວ ແລ້ວເຮົາຄ່ອຍຊິມາຜັດໂຫລະພາ. ໝໍ້ພາລິນກໍຊິແບບຕົງກາງມັນຊິແບບນູນໆຂຶ້ນ ລະບ່ອນຂອບມັນຊິແບບເປັນນ້ຳມັນ ເປັນນ້ຳຢູ່ຫຼາຍເນາະ. ໝໍ້ພາລິນກໍບໍ່ສົມດຸນປານໃດ ກໍຊິປະມານນີ້ເລີຍເນາະພີ່ນ້ອງເນາະ. ດຽວພາລິນຂໍອະນຸຍາດທອດໄຂ່ກ່ອນເດີ ຈັກໜ້ອຍໜຶ່ງໃຫ້ມັນສຸກກ່ອນ. ມາທຸກຄົນ ຫຼັງຈາກທີ່ພາລິນທອດໄຂ່ແລ້ວ ເຮົາກໍຊິໄດ້ໝໍ້ອອກມາ ລ້າງກໍບໍ່ອອກແລ້ວພີ່ນ້ອງເນາະ. ພາລິນກໍຖອກນ້ຳມັນອອກແລ້ວເນາະ ຖອກນ້ຳມັນອອກເປັນທີ່ຮຽບຮ້ອຍແລ້ວ ແລ້ວພາລິນກໍຊິເອົາສາມເກີເຮົາລົງໄປຂົ້ວເນາະ ເອົາສາມເກີທີ່ພາລິນຕຳໄວ້ອະລົງໄປຂົ້ວ ຂົ້ວໃຫ້ມັນຫອມໆ ຫອມໆ ເອົາໄປຂົ້ວໃຫ້ມັນຫອມໆ ຫອມໆ ສາກ່ອນ ແລ້ວພາລິນຄ່ອຍຊິເອົາໃສ່ເນາະ ເອົາໝູເຂົ້າລົງໄປໃສ່ ເອົາລົງໄປຜັດນຳ ຂົ້ວໄປແບບນີ້ເລີຍເນາະ ຂົ້ວຖິ້ມໄວ້ໃຫ້ມັນສົ່ງກິ່ນຫອມອອກມາແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ສົ່ງກິ່ນຫອມອອກມາແລ້ວ ເຮົາຄ່ອຍຊິເອົາອາຫານລົງໄປໃສ່ເນາະພີ່ນ້ອງ. ຂົ້ວກ່ອນໃຫ້ມັນເປັນສີເຫຼືອງ ນ້ຳມັນກໍຊິເອົານ້ຳມັນຄາໝໍ້ນີ້ເລີຍ ເພາະເຮົາເຮັດເອງກິນເອງກໍຢາກໂສໂຄກແດ່ໜ້ອຍໜຶ່ງຫັ້ນນະ. ເຮົາຢູ່ຄົນດຽວ ເຮົາເຮັດກິນຄົນດຽວຫັ້ນນະ ບໍ່ໄດ້ກິນກັບໃຜ ເຮົາກິນຜູ້ດຽວເຮົາເອງຫັ້ນນະພີ່ນ້ອງເອີຍ. ກໍແບບວ່າໂສໂຄກໜ້ອຍໜຶ່ງ ນ້ຳມັນພາລິນກໍຖອກອອກຂ້າງໆຫັ້ນນະເນາະ. ເຮົາກໍເອົາໝູເຮົາລົງໄປເລີຍບາດນີ້ ເອົາໝູທີ່ເຮົາກຽມມ້ຽນເດ້ທຸກຄົນ ສັບມ້ຽນລົງໄປເລີຍ ແບບນີ້ເລີຍ ລົງໄປຜັດຈັ່ງຊີ້ເລີຍ ມັນກໍຊິໄດ້ກິ່ນຫອມໆ ເຕະດັງອອກມາແລ້ວພີ່ນ້ອງ. ຜັດໃສ່ໂຫລະພາ ແຊບ ຊິແຊບບໍ່ແຊບໃນໝູ ຂະໜາດເຮັດໝູກອບກໍຍັງໄດ້ໝູທອດມາແລ້ວເນາະພີ່ນ້ອງເນາະ. ໂອ້ຍ ພາລິນກໍໄດ້. ຈາກນັ້ນເຮົາກໍຊິນ້ຳລ້າງຄົກລົງໄປພີ່ນ້ອງ ນ້ຳລ້າງຄົກໃສ່ລົງໄປ ໃສ່ລົງໄປແລ້ວກໍມັນກໍຊິປະມານນີ້ເນາະພີ່ນ້ອງ. ເຮົາກໍຊິທຳການເອົາຝາໝໍ້ປິດມ້ຽນຄືເກົ່າເນາະ ປິດມ້ຽນໃຫ້ມັນຟົດສາກ່ອນເນາະພີ່ນ້ອງເນາະ. ແລ້ວມາຖ້າເບິ່ງນຳກັນວ່າຊິເປັນຂັ້ນຕອນໃດຕໍ່ນັ້ນ ກໍຖ້າເບິ່ງນຳກັນ. ໄປປາກ ເອົາຝາໝໍ້ປິດໄວ້ ປາກໄປຈັກໜ້ອຍໜຶ່ງກ່ອນເນາະພີ່ນ້ອງເນາະ. ເອົາໝໍ້ປິດໄວ້ໜ້ອຍໜຶ່ງ ແລ້ວເຮົາກໍມາຄົນໂຄເລໂຄເລໃຫ້ມັນເຂົ້າກັນ. ຖ້າເບິ່ງໜ້າຕາເມນູຂອງພາລິນຊິອອກມາປະມານແບບນີ້. ພາລິນຊິເອົາຊອດຫອຍລົງໄປ ພາລິນຊິບໍ່ໃສ່ເກືອ ໃສ່ເປັນຊອດຫອຍແທນເນາະ. ຄືມັນກະຊິໄດ້ຄວາມເຄັມຈາກຊອດຫອຍແດ່ລະເນາະ. ເຮັດແປັບດຽວກະສຸກແລ້ວ ເພາະວ່າບໍ່ເປັນຫຍັງເດ້ ໝູພາລິນເນຍ ພາລິນຕົ້ມຈັກທອດຈັກອີ່ຫຍັງລະເນາະພີ່ນ້ອງເນາະ. ເຮົາກະຊິເອົາເປັນຜັກເຜັດໃສ່ລົງໄປ ຄືລູກໂດດໃສ່ລົງໄປ ໃສ່ລູກໂດດລົງໄປກ່ອນ. ກະຊິຜັດປະມ້ຽນໃຫ້ມັນເຂົ້າກັນກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເນາະ ໃຫ້ ຄື່ອງປຸງອີ່ຫຍັງໃຫ້ເຂົ້າກັນສາກ່ອນ ຊິໄດ້ເປັນໝູທອດຜັດໂຫລະພາ ບໍ່ແມ່ນໝູກອບຜັດໂຫລະພາ ໝູທອດຜັດໂຫລະພາ ພີ່ນ້ອງ. ຜັດໄຂ່ຈັກໜ້ອຍໜຶ່ງສາກ່ອນ ຜັດໄປກະວ່າໝາກເຜັດທີ່ເຮົາລົງໄປສຸກແລ້ວກະສາມາດເອົາໂຫລະພາລົງໄປໄດ້ເນາະພີ່ນ້ອງເນາະ. ເຮົາຊິເຮັດແປັບດຽວ ບໍ່ເປັນຫຍັງເລີຍ ເຮົາຢາກກິນເຂົ້າແລ້ວ ຖ້າບໍ່ແມ່ນເນາະ ໝູເຮົາຈັກຕົ້ມ ຈັກທອດ ຈັກເຮັດອີ່ຫຍັງອອກມາ ໜ້າຕາບອກເລີຍວ່າກິນບໍ່ໄດ້ເລີຍ ແມ້ແຕ່ກະກິນໄດ້ຢູ່ເນາະ ແຕ່ກະພໍກິນໄດ້ຢູ່. ກະວ່າໝາກເຜັດເຮົາສຸກພໍສຳລາແລ້ວ ແພລິນກະຊິເອົາເປັນໂຫລະພາລົງໄປຜັດນຳກັນເລີຍເນາະພີ່ນ້ອງ. ເອົາໂຫລະພາລົງໄປເລີຍ ແລ້ວກະຄົວໃຫ້ມັນເຂົ້າກັນ. ໂຫລະພາມັນໝາດນີ້ຈັກໜ້ອຍໜຶ່ງ ແລ້ວເຮົາກະທຳການທອດໜໍ່ເລີຍເນາະພີ່ນ້ອງເນາະ. ເມນູນີ້ບອກເລີຍວ່າເຂົ້າບໍ່ເບິດໝໍ້ ກະບໍ່ຮູ້ຊິວ່າ ໂຄດແຊບເລີຍ. ແຕ່ສຳລັບແພລິນໂຄດແຊບ ໂຕແພລິນມັກເດ້ເນາະ ເຮົາມັກເດ້ ເຮົາບອກວ່າໂຄດແຊບເລີຍພີ່ນ້ອງເອີຍ. ໜ້າຕາກະຊິອອກມາປະມານນີ້ ດຽວແພລິນຂໍອະນຸຍາດປິດໝໍ້ກ່ອນເດີທຸກຄົນ. ປິດໝໍ້ແລ້ວ ໜ້ອຍເຮົາກໍຊິມາຕັກອອກຈາກໝໍ້ເນາະ ເຮົາໄປຕັກເຂົ້າກ່ອນເນາະທຸກຄົນ. ໄປ ມາເບິ່ງໜ້າຕານຳກັນເລີຍວ່າເປັນຈັ່ງໃດ ຜັດໂຫລະພາໃສ່ໝູກອບຂອງແພລິນ ໝູທອດ ໝູທອດ ເວົ້າຜິດ ໝູທອດຂອງແພລິນ ມາເບິ່ງນຳກັນ. ນີ້ກໍເປັນໜ້າຕາຂອງໝູກອບຜັດໂຫລະພາຂອງແພລິນນັ້ນເອງເນາະທຸກຄົນ. ເປັນຈັ່ງໃດ ຊົງແຊບບໍ່ທຸກຄົນ ໜ້າກິນບໍ່ ຫຼືວ່າເປັນຈັ່ງໃດ? ເຮົາກໍຊິຜັດບໍ່ຫຼາຍເນາະທຸກຄົນເນາະ ເພາະວ່າເຮົາກິນຄົນດຽວ ບໍ່ໄດ້ກິນນຳໃຜຫຼາຍຄົນ. ມາເດີພີ່ນ້ອງ ກິນເຂົ້ານຳກັນ. ດຽວແພລິນຂໍອະນຸຍາດໄປຕັກເຂົ້າເພື່ອມາເອົາໝູກອບເຮົາໃສ່. ໜ້າຕາກໍຊິໄດ້ອອກມາປະມານນີ້ແຫຼະເນາະ ໝູກອບ ຫຼື ໝູທອດ ໝູທອດຜັດໂຫລະພາ ໜ້າຕາກໍຊິອອກມາເປັນປະມານນີ້ ແຕ່ລົດຊາດຍັງບໍ່ຮູ້ເທື່ອວ່າຊິເປັນຈັ່ງໃດເນາະ ແຕ່ບອກເລີຍວ່າແຊບບໍ່ແຊບກໍຕ້ອງແຊບເນາະ ເພາະເຮົາເຮັດກິນເອງຫັ້ນນະພີ່ນ້ອງເອີຍ. ມາທຸກຄົນ ແພລິນກໍໄປຕັກເຂົ້າມາແລ້ວ ແພລິນກໍຊິຕັກໃສ່ຈານເລີຍເນາະ. ຕັກໃສ່ຈານກິນເຂົ້າເອີຍ. ນີ້ໜ້າຕາອອກມາກໍຊິປະມານນີ້ເນາະພີ່ນ້ອງ. ໝູທອດແພລິນກໍຊິປະມານນີ້. ດຽວແພລິນຂໍອະນຸຍາດຕັກໃສ່ກ່ອນເນາະ ເຮົາກິນຜູ້ດຽວ ເຮັດກັບເຂົ້າພໍດີກິນເລີຍ. ນີ້ອອກມາ ນີ້ໜ້າຕາໝູທອດແພລິນກໍຊິປະມານນີ້ເນາະທຸກຄົນ. ຕັກໃສ່ຈານແລ້ວ ຈານເຂົ້າກໍຊິໃຫຍ່ໆແບບນີ້ເລີຍເນາະທຸກຄົນ. ກິນແບບ ກິນບໍ່ພົວບ້ານພົວເມືອງພີ່ນ້ອງ. ດຽວແພລິນຊິເອົາໄຂ່ດາວໂປະອອກມາ ໜ້າຕາເປັນຄັກເລີຍ. ນີ້ທຸກຄົນ ຫຼັງຈາກທີ່ແພລິນຕັກເຂົ້າໃສ່ຈານໃສ່ອັນກິນແລ້ວ ກໍຊິໜ້າຕາອອກມາປະມານນີ້ ມີໄຂ່ດາວແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ມາກິນເຂົ້ານຳກັນຈານໃຫຍ່ໆແບບນີ້ເລີຍເນາະພີ່ນ້ອງເນາະ. ກໍຄືໜ້າຕາເປັນຈັ່ງໃດ ຊົງແຊບບໍ່ທຸກຄົນ? ມາເດີ ກິນເຂົ້ານຳກັນ. ດຽວແພລິນກໍຊິຂໍໂຕໄປກິນເຂົ້າກ່ອນເນາະທຸກຄົນເດ້. ໜ້າຕາຈານເຂົ້າແພລິນກໍຊິປະມານນີ້ ແລ້ວກໍຈານໃຫຍ່ໆແບບນີ້ເລີຍເນາະ. ກິນຄົນດຽວແບບ ໂອ້ ບໍ່ໃຫ້ວ່າເລີຍທຸກຄົນ. ມາກິນເຂົ້ານຳກັນເດີ. ດຽວແພລິນຂໍອະນຸຍາດໄປກິນເຂົ້າກ່ອນເດີທຸກຄົນເດີ. ເອົາໄວ້ເຈີກັນໃໝ່ຄລິບໜ້າ. ສຳລັບມື້ນີ້ແພລິນກໍຊິຂໍໂຕອຳລາພາຈາກພີ່ໆນ້ອງໆໄປກ່ອນ. ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ແພລິນເຮັດຄລິບໃໝ່ໆອອກມານຳເດີພີ່ນ້ອງເດີ. ສຳລັບມື້ນີ້ກໍຄລິບຖືວ່າຍາວກວ່າໝູ່ເລີຍເນາະ ເຮັດໃຊ້ເວລາດົນໆເນາະພີ່ນ້ອງເນາະ. ແຕ່ກໍບໍ່ເປັນຫຍັງເນາະ ບໍ່ເປັນອຸປະສັກ ເພາະແພລິນຢາກນະ ຢາກກິນໝູກອບ ແຕ່ເສືອກໄດ້ໝູທອດອອກມາເນາະພີ່ນ້ອງ. ໂອ້ຍ ເວົ້າບໍ່ສຸພາບກໍຕ້ອງກາບຂໍໂທດຂໍອະໄພນຳຫຼາຍເດີພີ່ນ້ອງເດີ. ຖ້າເວົ້າອີ່ຫຍັງບໍ່ຖືກໄປກໍຕ້ອງກາບຂໍໂທດຫຼາຍໆ. ສຳລັບມື້ນີ້ຂໍຕົວລາໄປກ່ອນ ຂໍເອີ້ນວ່າສະບາຍດີ.